ມທີ່ເຄົາລົບ, ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຄລີນິກ 3 ຄລີນິກສຸຂະພາບ, ລາຍການເພື່ອຄົນທີ່ຮັກ ແລະ ໃສ່ໃຈກັບສຸຂະພາບ. ມື້ນີ້ທາງທີມງານຂອງພວກເຮົາກໍຍັງຢູ່ທີ່ໂຮງໝໍນະຄອນຫຼວງແກຣນ, ໂດຍສະເພາະຫົວຂໍ້ທີ່ພວກເຮົາຈະສົນທະນາກັບທ່ານໝໍກໍກ່ຽວກັບພະຍາດຫຼອດເລືອດຫົວໃຈຕີບຕັນ. ເຮົາຈະມາຮູ້ວ່າພະຍາດນີ້ເກີດຈາກສາເຫດຫຍັງ, ໃຜແດ່ທີ່ເປັນກຸ່ມສ່ຽງ, ລວມເຖິງຂັ້ນຕອນຂອງການປິ່ນປົວ. ສ່ວນວ່າລາຍລະອຽດຈະມີແນວໃດນັ້ນ, ເຮົາໄປພົບກັບທ່ານໝໍພ້ອມກັນ. ທ່ານຜູ້ຊົມເຂົ້າຮ່ວມສົນທະນາໃນລາຍການມື້ນີ້ ແລະ ກໍຈະໃຫ້ຂໍ້ມູນກ່ຽວກັບພະຍາດຫຼອດເລືອດຫົວໃຈຕີບຕັນ. ເຊິ່ງວ່າພະຍາດນີ້ເຮົາເຫັນວ່າປັດຈຸບັນນີ້ຕົວເລກຄົນທີ່ເປັນມີຕົວເລກທະອຽງທີ່ສູງຂຶ້ນ, ແຕ່ອາຍຸສຳພັດນ້ອຍລົງ. ມື້ນີ້ຜູ້ທີ່ຈະມາໃຫ້ຂໍ້ມູນກໍແມ່ນທ່ານ ດຣ. ຄຳທະວີ ຟີຈິດຕະວົງ, ໝໍຊ່ຽວຊານພະຍາດຫົວໃຈ ແລະ ເສັ້ນເລືອດ, ຜູ້ອຳນວຍການໂຮງໝໍນະຄອນຫຼວງແກຣນ. ສະບາຍດີທ່ານໝໍ. ເຈົ້າ ສະບາຍດີ. ກ່ອນອື່ນກໍຢາກໃຫ້ທ່ານໝໍໃຫ້ຂໍ້ມູນກ່ຽວກັບພະຍາດຫຼອດເລືອດຫົວໃຈຕີບຕັນນີ້ ມັນແມ່ນພະຍາດແນວໃດທ່ານໝໍ? ພະຍາດຫົວໃຈຕີບຕັນເນາະ ຫຼືວ່າພະຍາດເສັ້ນເລືອດຫົວໃຈຕີບຕັນນີ້ແຫຼະເນາະ ກໍແມ່ນພະຍາດສ່ວນຫຼາຍນີ້ມັນເກີດມາເນາະ ຍ້ອນວ່າໄຂມັນໄປອຸດຕັນຢູ່ເສັ້ນເລືອດເນາະ. ເຈົ້າ. ປົກກະຕິຫັ້ນນະ ຄົນເຮົາເກີດມາມັນກໍເລີ່ມມີໄຂມັນສະສົມມາແຕ່ຕອນເດັກນ້ອຍພຸ້ນແຫຼະ. ແຕ່ວ່າເວລາໃຫຍ່ຂຶ້ນ ອາຍຸແກ່ຂຶ້ນ ມັນກໍຫຼາຍຂຶ້ນ ຫຼາຍຂຶ້ນເນາະ. ເຈົ້າ. ເຮັດໃຫ້ເສັ້ນເລືອດເຮົາຫັ້ນແຂງ ຫຼືວ່າມີໄຂມັນໄປອຸດຢູ່ໃນເສັ້ນເລືອດ ແລ້ວກໍພາໃຫ້ເປັນເສັ້ນເລືອດຕີບ ແລ້ວກໍສາມາດຕັນໄດ້ໃນທີ່ສຸດນະ. ເຈົ້າ. ຊັ້ນສາເຫດຫຼັກໆທີ່ໃຫ້ເປັນພະຍາດພວກນີ້ເດທ່ານໝໍ ແມ່ນສາເຫດມາຈາກຕົວໃດ? ສາເຫດຫຼັກໆກໍຄືເຮົາເວົ້າເນາະ ໄຂມັນໃນເສັ້ນເລືອດເນາະ ເຮັດໃຫ້ເສັ້ນເລືອດມັນຕັນເນາະ. ອັນສາເຫດຕົວນີ້ຫັ້ນກວມເອົາ 90 ເປີເຊັນພຸ້ນນະເນາະ. ແຕ່ວ່າອັນອື່ນກໍມີ ສາເຫດອັນອື່ນມັນນ້ອຍເນາະ ມັນຊິວ່າກ້ອນເລືອດໄປອຸດຕັນ ຄືມັນປິວມາແຕ່ບ່ອນອື່ນບໍເນາະ ຫຼືວ່າສາເຫດມາຈາກພະຍາດຄວາມດັນເລືອດສູງ ເຮັດໃຫ້ເສັ້ນເລືອດມັນແຂງເນາະ ໄຂມັນໃນເສັ້ນເລືອດນັ້ນແມ່ນຕົ້ນຕໍເນາະ. ແຕ່ວ່າອັນອື່ນຫັ້ນ ຢາສູບບໍ ກໍເຮັດໃຫ້ເສັ້ນເລືອດແຂງຄືກັນ ສູບຢາກິນເຫຼົ້າຫຼາຍຊີ້ເນາະ. ເຈົ້າ. ຫຼືວ່າຄວາມກົດດັນ ຫຼືວ່າຈຸທີ່ວ່າບໍ່ອອກແຮງງານ ບໍ່ອອກກຳລັງກາຍເນາະ ຈຸຕຸ້ຍ ເຈົ້າ ກິນອາຫານທີ່ວ່າ ຊຸມື້ນີ້ອາຫານມັນບໍ່ຄືເກົ່າເນາະ ອາຫານສ່ວນຫຼາຍປະເພດໄຂມັນສູງເນາະ ແລ້ວກໍອາຫານທີ່ວ່າບໍ່ແມ່ນອາຫານສົດເນາະ ທີ່ວ່າ ເຈົ້າ ກິນຊຸມື້ນີ້ເນາະ ກໍພາໃຫ້ເປັນເນາະ. ນອກນັ້ນກໍມີປະເພດຈຸອັນເບົາຫວານແດ່ເນາະ ພະຍາດກໍເຮັດໃຫ້ເສັ້ນເລືອດຕີບຕັນຄືກັນ. ເຈົ້າ. ເນາະ ມັນກໍມີທີ່ວ່າຫຼາຍສາເຫດຢູ່ ແຕ່ວ່າຕົ້ນຕໍແທ້ໆແມ່ນໄຂມັນໃນເສັ້ນເລືອດ. ຊັ້ນຄົນທີ່ເປັນພະຍາດຕຸ້ຍນີ້ກໍມີຄວາມສ່ຽງສູງກວ່າຄົນອື່ນຫຼາຍເນາະ ຕົວນີ້. ແມ່ນ ຈຸທີ່ວ່າຕຸ້ຍນີ້ກໍບໍ່ອອກກຳລັງກາຍຫຼາຍເນາະ ການກິນກໍແມ່ນວ່າກິນແບບບໍ່ເລືອກວ່າຊັ້ນຊະ. ເຈົ້າ. ອັນໃດກໍກິນເນາະ ແລ້ວຕຸ້ຍກໍເຮັດໃຫ້ເປັນໄຂມັນ ຫຼືວ່າມີເບົາຫວານ ຫຼືມີຄວາມດັນເນາະ ກໍແມ່ນສາເຫດຕົ້ນຕໍຫັ້ນແຫຼະ ຄັນຊິເວົ້າເນາະ ພາໃຫ້ເປັນຄືກັນ. ຊັ້ນອາຍຸທີ່ພົບປັດຈຸບັນນີ້ ຄົນທີ່ມີຄວາມສ່ຽງທີ່ຈະເປັນພະຍາດນີ້ ເລີ່ມຈາກຈັກປີຂຶ້ນມາທ່ານໝໍ? ອາຍຸນີ້ກໍແຕ່ກ່ອນຫັ້ນນະ ເພິ່ນວ່າເນາະ ຜູ້ຊາຍຫັ້ນເປັນຫຼາຍກ່ອນຜູ້ຍິງ. ເຈົ້າ. ຄັນຜູ້ຍິງຕ້ອງແມ່ນໝົດປະຈຳເດືອນແລ້ວ ມັນບໍ່ມີຮໍໂມນຄຸ້ມກັນເນາະ. ແຕ່ວ່າຊຸມື້ນີ້ອັນເຮົາເຫັນຫັ້ນ ຜູ້ຊາຍອາຍຸ 35 ກໍເລີ່ມເປັນລະ. ແຕ່ກ່ອນຫັ້ນເຂົາເຈົ້າກໍໄລ່ 55 ຂຶ້ນເມືອ 50 ເຈົ້າ 40 ເນາະ ອັນນີ້ 35 40 ກໍເຫັນ. ຜູ້ຍິງກໍທີ່ວ່າອັນບໍ່ທັນຮອດໝົດປະຈຳເດືອນກໍມີຄືກັນເນາະ ກໍຄືວ່າມັນຫຼາຍຂຶ້ນວ່າຊັ້ນຊະ ອາຍຸກໍໜ້ອຍລົງມາວ່າຊັ້ນຊະ. ອາດຈະເປັນຍ້ອນພຶດຕິກຳການໃຊ້ຊີວິດຂອງເຂົາເຈົ້າໃນ ແມ່ນ ສະພາບປັດຈຸບັນນີ້ເນາະ. ແມ່ນ ເພາະວ່າການໃຊ້ຊີວິດປັດຈຸບັນມັນບໍ່ຄືແຕ່ເກົ່າເນາະ. ອີງໃສ່ຄົນມັນມີຄວາມກົດດັນຫຼາຍແດ່ ວຽກຫຼາຍແດ່ ແລ້ວກໍເລື່ອງອາຫານເຮົາກໍບໍ່ໄດ້ຄຸມ ບໍ່ມີເວລາອອກກຳລັງກາຍ ກິນເຫຼົ້າ ສູບຢາເນາະ ບາດນີ້ພະຍາດກໍຫຼາຍຂຶ້ນ ຄວາມດັນກໍຫຼາຍຂຶ້ນ ເບົາຫວານກໍຫຼາຍຂຶ້ນ ຄວາມສ່ຽງມັນກໍສູງຂຶ້ນເນາະ ປັດໄຈສ່ຽງເຮັດໃຫ້ມັນເປັນວ່າຊັ້ນຊະ. ຄືສາເຫດນີ້ປັດໄຈກໍມີຫຼາຍໆໂຕຈັ່ງຊີ້ເນາະທ່ານໝໍ. ແມ່ນ. ແລ້ວອາຍຸນ້ອຍທີ່ສຸດທີ່ເຄີຍມາປິ່ນປົວກັບທ່ານໝໍກ່ຽວກັບພະຍາດຫຼອດເລືອດຫົວໃຈນີ້ຈັກປີ? ທຳມະດາຫັ້ນກໍປະມານ 35 ປີ. 35 ປີນີ້ເລີ່ມເຮັດ ແມ່ນ ກໍເປັນໄວເຮັດວຽກເນາະ. ແມ່ນ ກໍເປັນໄວເຮັດວຽກ ໄວທີ່ວ່າກຳລັງອອກແຮງ ກຳລັງເຮັດວຽກວ່າຊັ້ນຊະ ມີອັນຄວາມກົດດັນຫຼາຍແດ່ ບາງເທື່ອບໍ່ໄດ້ພັກຜ່ອນພຽງພໍເນາະ ການກິນເຫຼົ້າສູບຢາ ແບບໃຊ້ຊີວິດແບບບໍ່ໄດ້ພັກຜ່ອນວ່າຊັ້ນຊະ. ຄືແຕ່ກ່ອນນີ້ເຮົາເຫັນວ່າຜູ້ຊາຍເປັນຫຼາຍກວ່າ ແຕ່ທ່າອ່ຽງປັດຈຸບັນນີ້ ຕົວເລກນີ້ ຜູ້ຍິງກັບຜູ້ຊາຍນີ້ຄວາມສ່ຽງເທົ່າໆກັນບໍ່ ຫຼືວ່າແນວໃດ? ຄັນຊິເວົ້າສັງເກດເບິ່ງດຽວນີ້ນີ້ກໍຜູ້ຊາຍກໍຍັງຫຼາຍກວ່າຢູ່ ແຕ່ວ່າກໍຢາກທໍ່ໆກັນລະເດ້. ເຈົ້າ. ສັງເກດເບິ່ງນີ້ ຜູ້ຍິງກໍເປັນ ຜູ້ຊາຍກໍເປັນ ກໍຢາກວ່າທ່າອ່ຽງມັນຢາກສະເໝີກັນ. ເຈົ້າ. ເນາະ ແລ້ວບັດນີ້ຄືທ່ານໝໍວ່າ ກຸ່ມສ່ຽງ ໂດຍສະເພາະຄົນທີ່ມີພະຍາດປະຈຳໂຕຊີ້ເນາະ ພະຍາດໃດທີ່ຕ້ອງລະມັດລະວັງເປັນພິເສດນະທ່ານໝໍ? ພະຍາດທີ່ວ່າກໍແມ່ນຈຸໄຂມັນໃນເສັ້ນເລືອດເນາະ ໄຂມັນສູງ ແລ້ວກໍຄວາມດັນສູງເນາະ ພະຍາດເບົາຫວານເນາະ ຈຸນີ້ຈະມີຄວາມສ່ຽງຫຼາຍ ນອກນັ້ນກໍມີສູບຢາຫຼາຍເນາະ ເຫຼົ້າກໍລອງລົງມາເນາະ ແຕ່ວ່າສູບຢານີ້ອາດຊິມາຫຼາຍກ່ອນ ແລ້ວກໍອັນທີ່ພົບແບບບາງຄັ້ງບໍ່ໄດ້ຄິດເນາະ ຍັງໜຸ່ມໆ ແມ່ນເລື່ອງຄວາມກົດດັນ ເລື່ອງສະເຕຣສ ຄວາມຕຶງຄຽດ ແມ່ນລະ ຄວາມຕຶງຄຽດ ຄວາມກົດດັນຕ່າງໆ ເຮັດໃຫ້ເປັນ. ໂອ້ ໂຕນີ້ກໍມີສ່ວນ ມີສ່ວນ ໂຕນີ້ກໍສຳຄັນເນາະ ລາງຄົນອາດບໍ່ຄິດພໍ້ ແຕ່ວ່າມັນເປັນສາເຫດໜຶ່ງທີ່ວ່າເຮົາເຫັນໄດ້ທຸກມື້ນີ້ເນາະ. ຖ້າແຮ່ງຕຸ້ຍແດ່ ຊິມີຄວາມຕຶງຄຽດ ການເຮັດວຽກ ການໃຊ້ຊີວິດນີ້ ແຮ່ງຈະມີຄວາມສ່ຽງເພີ່ມຂຶ້ນໄປອີກ ຄວາມສ່ຽງແຮ່ງສູງຂຶ້ນອີກ. ສະແດງວ່າຖ້າຜູ້ໃດທີ່ມີພະຍາດປະຈຳໂຕນີ້ ຕ້ອງໄດ້ປະຕິບັດຕາມໝໍສັ່ງ ເລື່ອງອາຫານການກິນ ເລື່ອງການອອກກຳລັງກາຍ ຕ້ອງໄດ້ພັກຜ່ອນໃຫ້ມັນຕື່ມ ໃຫ້ມັນພຽງພໍເດ້. ເຈົ້າ ໂດຍສະເພາະການນອນຊີ້ກໍຕ້ອງໃຫ້ມັນໄດ້ນອນພັກຜ່ອນ. ເຈົ້າ ແລ້ວບັດນີ້ສຳລັບອາການ ສຳລັບຄົນທີ່ເປັນພະຍາດຫຼອດເລືອດຫົວໃຈຕີບຕັນນີ້ ທ່ານໝໍ ມັນຈະສະແດງອອກແບບໃດແດ່ຈັ່ງຊີ້? ອາການນີ້ຄັນຊິເວົ້າ ມັນກໍມີສອງອັນເນາະ ອາການບາງ ອາການຈະແຈ້ງເຂົາເອີ້ນວ່າ ອັນທີ່ວ່າສາມາດເລົ່າອາການແລ້ວທ່ານໝໍບົ່ງມະຕິໄດ້ນະ ແລ້ວກໍອີກອາການໜຶ່ງແມ່ນອາການທີ່ບໍ່ຈະແຈ້ງເນາະ ອາການທີ່ຈະແຈ້ງແທ້ໆ ກໍແມ່ນມີເຈັບໜ້າເອິກເນາະ ເຈັບໜ້າເອິກ ມັນຊິເຈັບຮັດເຂົ້າ ເຫື່ອໄຂ່ຂາວແຕກ ຕັ້ງຊ່ວງຕົກຊີ້ເນາະ ໃຈສັ່ນຊີ້ເນາະ ອັນນີ້ແມ່ນເຈັບ ແລ້ວກໍເຈັບອັນຢູ່ບ່ອນກະດູກໜ້າເອິກນີ້ແຫຼະ ວ່າລີ້ນປີ່ບໍ ຈະປະມານນີ້ບໍ? ປະມານ 1/3 ຂອງໜ້າເອິກທາງຫຼັງນີ້ແຫຼະ ແລ້ວມັນລາງຄົນກໍແມ່ນລາມມາຫາແຂນເບື້ອງຊ້າຍມາຮອດມືເນາະ ອັນນີ້ແມ່ນອາການທີ່ວ່າຈະແຈ້ງແທ້ໆແຫຼະ ຂອງຄົນເປັນເນາະ. ເຈົ້າ ບັດນີ້ອາການມັນທີ່ວ່າບໍ່ຈະແຈ້ງ ມັນກໍເປັນແບບວ່າເຈັບກະເພາະບໍເນາະ ເຈັບຫຼັງບໍຊີ້ນະ ແບບທົ່ວໄປ ຫຼືວ່າເມື່ອຍ ແບບຊິເປັນລົມ ແບບຊັອກ ແບບສັງ ແບບອາການບໍ່ຈະແຈ້ງວ່າມັນ ເຮົາບໍ່ຮູ້ວ່າແມ່ນຫົວໃຈແທ້ຫຼືບໍ່ເນາະ ອາດຈະເປັນພະຍາດອື່ນ. ແມ່ນ ຄືເຈັບບ່ອນກະເພາະຊີ້ ກໍອາດຊິແມ່ນເຈັບກະເພາະແທ້ໆກໍມີ ຫຼືວ່າເຈັບຫຼັງຊີ້ ອາດຈະເປັນກະດູກ ຫຼືເສັ້ນປະສາດອັນອື່ນຊີ້ກໍມີເນາະ ແຕ່ວ່າມັນກໍສາມາດເປັນພະຍາດຫົວໃຈເນາະ ເສັ້ນເລືອດຫົວໃຈຕີບວ່າຊັ້ນຊະ. ທ່ານໝໍວ່າອາການຈະແຈ້ງຈັ່ງຊີ້ນະ ອາການເຈັບແໜ້ນໜ້າເອິກນີ້ ມັນຈະເກີດຂຶ້ນໃນເວລາທີ່ເຮົາເຮັດຫຍັງ ຫຼືວ່າໃນຊ່ວງໃດ? ປົກກະຕິເນາະ ມັນອອກເວລາເຮົາອອກແຮງ ມັນຊິເຈັບເນາະ ເພາະວ່າເວລາເຮົາອອກແຮງນີ້ ອັນເລືອດມັນຕ້ອງໄປລ້ຽງຫົວໃຈຫຼາຍຂຶ້ນເດ້. ເຈົ້າ ເນາະ ສົມມຸດເຮົາອອກແຮງຊີ້ ມັນສາມາດເຈັບຂຶ້ນນະ ເຈັບປາບຂຶ້ນ ສຽບຂຶ້ນແບບກະທັນຫັນ ຫຼືວ່າບາງຄົນກໍແບບຢູ່ຊື່ໆກໍເກີດຂຶ້ນໄດ້ຄືກັນເນາະ ແຕ່ວ່າສ່ວນຫຼາຍແມ່ນເວລາອອກແຮງມັນຊິເຈັບ ອັນນີ້ມັນແມ່ນອາການໜຶ່ງທີ່ວ່າສະແດງວ່າເວລາຈະອອກແຮງ ຫົວໃຈຈະຕ້ອງບີບແຮງຂຶ້ນ ເລືອດຕ້ອງໄປລ້ຽງຮ່າງກາຍຫຼາຍຂຶ້ນ ບາດນີ້ຖ້າວ່າເສັ້ນເລືອດມັນຕີບມັນຕັນໄປບໍ່ໄດ້ ມັນກໍເຈັບ ພາໃຫ້ມີອາການເຈັບ. ແບບວ່າຄືສົມມຸດເຮົາເຄີຍຂຶ້ນຂັ້ນໄດຕຶກສາມຊັ້ນບໍ່ເມື່ອຍ ແຕ່ຫຼັງໆມາເລີຍເລີ່ມແບບມີອາການຫອບ ເປັນອາການສະແດງອອກຕົວໜຶ່ງ ກໍແມ່ນ ແມ່ນເນາະ ເພາະວ່າອາການທີ່ບໍ່ຈະແຈ້ງຄືເວົ້າ ອາດຈະແມ່ນແບບເມື່ອຍ ອ່ອນເພຍໄວ ເມື່ອຍງ່າຍເນາະ ຄືວ່າຜ່ານມາຂຶ້ນຂັ້ນໄດໄດ້ສອງສາມຊັ້ນ ຄົນປົກກະຕິຊິບໍ່ມີບັນຫາ ສາມສີ່ຊັ້ນບໍ່ມີບັນຫາ ແຕ່ວ່າຈຸທີ່ວ່າຫົວໃຈຊຸດໂຊມ ຫຼືວ່າເຈັບໜ້າເອິກນີ້ ເວລາຈະໄປບືນຂຶ້ນຊັ້ນໜຶ່ງ ຫຼືສອງຊັ້ນໜຶ່ງ ເຈົ້າຈະບືນບໍ່ໄດ້ແຫຼະ ມັນກໍຊິເຈັບໜ້າເອິກຂຶ້ນມາເນາະ ອັນນີ້ກໍແມ່ນອາການສະແດງອັນໜຶ່ງເນາະ. ຕົວນີ້ຖ້າມີອາການຕ້ອງຟ້າວເຂົ້າໄປຫາໝໍເນາະ ທ່ານໝໍເນາະ ເພື່ອປຶກສາເນາະ ໄປປຶກສາໝໍແຫຼະ. ເວລາທີ່ເຂົ້າມາປຶກສາໃນການປິ່ນປົວພະຍາດຫຼອດເລືອດຫົວໃຈຕີບຕັນ ເພິ່ນຈະມີການບົ່ງມະຕິ ຫຼືວ່າການກວດຫາພະຍາດນີ້ແບບໃດທ່ານໝໍ? ກໍຄືເຮົາເວົ້າເນາະ ມັນມີອາການທີ່ວ່າແຈ້ງກັບບໍ່ແຈ້ງເນາະ ຖ້າວ່າອາການແຈ້ງເຮົາເຂົ້າມາມັນຊິບໍ່ຍາກ ມັນເຈັບໜ້າເອິກ ລາມຫາແຂນຊ້າຍບໍ ເຫື່ອຂາວແຕກ ຕັ້ງຊ່ວງຕົກບໍ ຫຼືວ່າຫົວໃຈເຕັ້ນບໍ່ສະເໝີຊີ້ເນາະ ແຕ່ວ່າຈຸທີ່ວ່າບໍ່ຈະແຈ້ງ ເຮົາອາດຈະໄດ້ກວດຫຼາຍອັນ ແຕ່ວ່າມັນກໍອີງໃສ່ແທກຫົວໃຈເປັນຕົ້ນຕໍເນາະ ຄືເຂົ້າມາປຶບຊີ້ ຫຼັງຈາກຖາມປະຫວັດ ເຮົາກໍຕ້ອງແທກຫົວໃຈກ່ອນ ແທກຫົວໃຈແລ້ວກໍແມ່ນຕາມຂັ້ນຕອນ ກໍແມ່ນເຮັດເອໂກ ເອໂກຫົວໃຈເນາະ ແລ້ວກໍແມ່ນສ່ອງໄຟຟ້າເນາະ ເພື່ອວ່າເບິ່ງວ່າປະຫວັດຫົວໃຈຈະມີຫົວໃຈໃຫຍ່ບໍ່ ມີນ້ຳຖ້ວມປອດບໍ່ ຫຼືອີ່ສັງເນາະ ນອກຈາກນັ້ນແມ່ນເຂົາກໍເອີ້ນວ່າກວດເລືອດ ຊອກຫາອັງຊີມ ອັງຊີມຂອງກ້າມຊີ້ນຫົວໃຈເນາະ ເວລາມັນມີການທຳລາຍຫັ້ນນະ ອັງຊີມມັນຊິສູງຂຶ້ນເນາະ ຕົວນີ້ກໍແມ່ນພວກອັນທີ່ວ່າເຮົາຕ້ອງກວດເນາະ ເວລາເຂົ້າມາ ເຮົາຕ້ອງກວດຫຼາຍໆຢ່າງມາປະກອບກັນເພື່ອຢືນຢັນ ເນາະ ມີສ່ອງໄຟຟ້າ ມີແທກຫົວໃຈ ມີເອໂກ ອັນທີ່ວ່າເຮົາຕ້ອງເຮັດດ່ວນວ່າຊັ້ນຊະ ເຂົ້າມາແລ້ວແມ່ນໄດ້ເຮັດ. ເຈົ້າ ແລ້ວຄືພະຍາດພວກນີ້ມັນແບ່ງລະດັບຄວາມຮຸນແຮງຄືພະຍາດໂຕອື່ນບໍ່ທ່ານໝໍ? ກໍແບ່ງເນາະ ເພາະວ່າທຳມະດາເນາະ ຈຸດທີ່ວ່າເສັ້ນເລືອດຕີບຊື່ໆ ມັນບໍ່ທັນຕັນເນາະ ມັນກໍບໍ່ທັນຮ້າຍແຮງໂຕນີ້ ເຈົ້າ ເຮົາກໍສາມາດກິນຢາທຳມະດາປິ່ນປົວເນາະ ແຕ່ວ່າຖ້າວ່າມັນຕັນແທ້ໆນະ ຄົນເຈັບສາມາດຕາຍກະທັນຫັນ. ເຂົາເອີ້ນວ່າ heart attack ນະ ຫຼືວ່າຫົວໃຈວາຍ ທີ່ເຮົາເອີ້ນກັນ ຫົວໃຈວາຍ ແມ່ນແຫຼະ ຄວາມລາວເຮົາວ່າຫົວໃຈວາຍ ຕາຍກະທັນຫັນໄດ້ເນາະ. ກະແບ່ງ ຖ້າວ່າເຮົາເປັນເລັກໆນ້ອຍໆ ມັນຄືວ່າຫົວໃຈມັນກະມີເສັ້ນເລືອດຫຼາຍເສັ້ນເນາະ ຫົວໃຈມັນກະມີຫ້ອງຊ້າຍຫ້ອງຂວາ ມັນຊິຕັນຢູ່ເບື້ອງຊ້າຍ ຫຼືຕັນເບື້ອງຂວາ ຫຼືວ່າຕັນໝົດສອງເບື້ອງ ມັນກະສາມາດເປັນໄປໄດ້. ຖ້າວ່າມັນຕີບເລັກໆນ້ອຍໆ ເຮົາກິນຢາແລ້ວມັນກະຄ່ອຍຢູ່ໄປ ກະຫາຍໄປເນາະ ເຮົາກະສາມາດລົດອັນອາຫານບໍ ອອກກຳລັງກາຍບໍ ປະຕິບັດ ອັນນັ້ນ ມັນຄວາມສ່ຽງເຮົາກະຫຼຸດຜ່ອນ ມັນກະສາມາດກິນຢາຄຸມ. ແຕ່ວ່າຖ້າວ່າມັນເປັນຫຼາຍເສັ້ນ ມັນຕັນ ມັນກະຕ້ອງໄດ້ປິ່ນປົວ ໄປແຍ່ເຮັດບາລູນ ສະແຕນ ຫຼືຜ່າຕັດເນາະ ມັນກະຂຶ້ນກັບອັນນັ້ນຂອງມັນ ຂັ້ນຂອງມັນເນາະ. ເຈົ້າ ຊັ້ນແນວທາງການຮັກສາເດທ່ານໝໍ ມີຈັກແບບ? ຄືທ່ານໝໍວ່າເປັນເລີ່ມຕົ້ນການໃຊ້ຢາເນາະ ແມ່ນ ແລ້ວກະມີການຜ່າຕັດນີ້ ແລະ ຮອດຂັ້ນໃດຈຶ່ງເລີ່ມເຂົ້າໄປຫາການຜ່າຕັດ? ຄືເສັ້ນເລືອດຕີບທຳມະດາເນາະ ຄົນເຈັບມັນຊິມີສະແດງອາການເລັກໆນ້ອຍໆ ແໜ້ນໜ້າເອິກບາງຄັ້ງບາງຄາວ ຫຼືວ່າແທກຫົວໃຈ ເຮົາກະເຫັນເສັ້ນມັນປ່ຽນແປງ ແບບເສັ້ນເລືອດຕີບຕັນ ແບບບໍ່ຮ້າຍແຮງຫັ້ນນະເນາະ ຫຼືວ່າຄົນເຈັບເມື່ອຍເລັກໆນ້ອຍໆຊີ້ ເຂົ້າມາ ເຮົາເອົາປະຫວັດຄົນເຈັບ ມັນກະຄວາມດັນປົກກະຕິບໍ ຫົວໃຈເຕັ້ນສະໝ່ຳສະເໝີ ເຮົາກະສາມາດໃຫ້ກິນຢາ ແລ້ວກະເວົ້າເລື່ອງພຶດຕິກຳການກິນຢູ່ ການອອກກຳລັງກາຍ ການໃຊ້ຊີວິດເນາະ ເຮົາກະສາມາດກິນຢາຄຸມ ແລ້ວກະເຮັດແບບຊັ້ນໄດ້ຫັ້ນນະ. ບາດນີ້ຖ້າເຖິງຂັ້ນວ່າເສັ້ນເລືອດມັນຕັນຫຼາຍແທ້ໆເນາະ ເພາະວ່າທຳມະດາມັນຕັນນີ້ ເຂົາໄລ່ເປັນ 75% ຂຶ້ນເມືອໃນເສັ້ນເລືອດ ຂອງຕົວເສັ້ນເລືອດ ແມ່ນແຫຼະ ເຮົາຈັ່ງມີອາການ 50 ລົງມານີ້ບໍ່ມີອາການ. ສົມມຸດເສັ້ນເລືອດເຮົາສ່ຳນີ້ເນາະ ຄັນມັນຕັນເຄິ່ງໜຶ່ງນີ້ ເຮົາຍັງບໍ່ທັນຮູ້ສຶກເຈັບຊ້ຳ ແຕ່ວ່າມັນຕ້ອງປະມານສາມສ່ວນສີ່ແຫຼະ 70% ເນາະ ມັນຈັ່ງຄ່ອຍເລີ່ມເຈັບວ່າຊັ້ນຊະ. ເຈົ້າ ສະນັ້ນຖ້າວ່າມັນຕັນໝົດເນາະ ບາດນີ້ມັນມີຫຼາຍເສັ້ນອີກເດ້ ບາງເທື່ອມັນບໍ່ໄດ້ຕັນເສັ້ນດຽວ ມັນຫຼາຍເສັ້ນ ຕັນງ່າຊ້າຍງ່າຂວາ ຫຼືວ່າເສັ້ນນ້ອຍເສັ້ນໃຫຍ່ເສັ້ນກາງ ມັນມີຫຼາຍເສັ້ນເນາະ. ຖ້າວ່າມັນຕັນຫຼາຍເສັ້ນ ເຮົາກະຕ້ອງໄດ້ເຂົ້າໂຮງໝໍດ່ວນ ແລ້ວໄດ້ແຍ່ເນາະ ເຮັດບາລູນ ໃສ່ສະແຕນ ລໍຊໍຫັ້ນ. ຖ້າວ່າຫຼຸດສອງສາມເສັ້ນລົງມາ ເສັ້ນດຽວສອງເສັ້ນ ເຂົາອາດຊິໃສ່ແບບຊັ້ນ ແຕ່ວ່າຖ້າວ່າມັນຕັນຮອດສາມເສັ້ນຂຶ້ນເມືອ ເຂົາຕ້ອງໄດ້ຜ່າຕັດ. ຜ່າຕັດເຂົາເອີ້ນບາຍພາສ ຜ່າຕັດໃຫຍ່ ແມ່ນລະ ຜ່າຕັດໃຫຍ່ ເຂົາກະຫຼອກເອົາເສັ້ນເລືອດຢູ່ນຳຂາ ມາຕໍ່ໃສ່ບ່ອນອັນທີ່ວ່າອັນມັນຕັນຫັ້ນເນາະ ເຮັດສະພານ ເຮັດໂຄ້ງ ເຮັດຂົວຂ້າມເລີຍນະ. ສົມມຸດວ່າມັນຕັນຢູ່ເສັ້ນນີ້ຊະເນາະ ຢູ່ສ່ຳນີ້ ເຂົາກະເອົາໂຄ້ງມາພີ້ ມາຮອດພີ້ເລີຍ ເຮັດຂົວຂ້າມ ເຮັດຂົວຂ້າມ ໃຫ້ເລືອດໄຫຼ ແມ່ນແຫຼະ ເຮັດເສັ້ນທາງໃໝ່ໃຫ້ເລືອດໄຫຼ ເຮັດເສັ້ນທາງໃໝ່ເນາະ ເພາະວ່າໂຕນັ້ນມັນຕັນລະເດ. ເຈົ້າ ເພາະວ່າຖ້າວ່າມັນຕັນຫຼາຍເສັ້ນ ເຮົາກະຕ້ອງໄດ້ເຮັດແບບຊີ້ ຕ້ອງໄດ້ຜ່າຕັດເນາະ ເພາະວ່າເຮົາຊິໄປແຍ່ແຕ່ລະເສັ້ນ ແຕ່ລະເສັ້ນມັນກະສ່ຽງຫຼາຍເດ ຄັນຮອດສາມສີ່ເສັ້ນໄປ ເຂົາກະຜ່າຕັດດີກວ່າ. ກໍຕ້ອງໄດ້ເບິ່ງເປັນກໍລະນີ ເປັນກໍລະນີໄປເນາະ. ເຈົ້າ ແລ້ວໃນໄລຍະຂອງການປິ່ນປົວເດທ່ານໝໍ ອາການສົນມັນຈະມີແບບໃດແດ່ສຳລັບຄົນທີ່ເປັນພະຍາດນີ້? ອາການສົນທີ່ວ່າດ່ວນເນາະ ເຮັດໃຫ້ຄົນເຈັບຕາຍເສຍຊີວິດວ່າຊັ້ນຊະ ກະແມ່ນເລື່ອງຊັອກເນາະ ຫົວໃຈ ເຂົາເອີ້ນວ່າຊັອກຄາດີໂອເຈນິກ ຊັອກຫົວໃຈມັນ ເລືອດມັນໄປບໍ່ໄດ້ ຫົວໃຈມັນຢຸດເຕັ້ນເລີຍ ຢຸດເຕັ້ນກະທັນຫັນເລີຍແມ່ນບໍ່ໂຕນີ້? ແມ່ນແຫຼະ ສາມາດຕັ້ງຊົງຕົກແລ້ວກະເສຍຊີວິດເນາະ. ເຫັນບໍ່ ຄົນເຈັບມັນຊິຕາຍຫຼາຍເນາະ ມັນເປີເຊັນທີ່ວ່າຕາຍຫັ້ນມັນກະສູງ ຄືຢູ່ບ້ານບ່ອນເຮົາທີ່ວ່າບໍ່ມີອັນນັ້ນດີວ່າຊັ້ນຊະ. ເຈົ້າ ຄືຢູ່ບ້ານເຂົາເຈົ້າ ເຂົາ ຄັນວ່າເຂົາແລ່ນສະດວກ ເຂົາມີລົດອັນນັ້ນອັນນີ້ເອີ້ນແລ່ນຫັ້ນນະ ເຂົາກະຍັງບໍ່ທັນ ຖ້າວ່າມັນຕັນແຮງວ່າຊັ້ນຊະ. ແລ້ວກະຕໍ່ມາກະແມ່ນເລື່ອງຫົວໃຈເຕັ້ນບໍ່ສະເໝີ ເຂົາເອີ້ນ trouble du rythme ເນາະ ຫົວໃຈມັນເຕັ້ນໆຢຸດໆ ໄຟຟ້າມັນບໍ່ໄປເດ້ ເລືອດມັນບໍ່ໄປ ເພາະວ່າເລືອດມັນກະນຳກະແສໄຟຟ້າເດ້ ເຈົ້າ ມັນຕັນປຶບຊິ ກະແສໄຟຟ້າກະບໍ່ໄປ ມັນກະຢຸດເນາະ ຢຸດການເຮັດວຽກຂອງພາກສ່ວນອື່ນນຳໄປອີກ ມັນ ກະເຕັ້ນໂລໂລເລເລ ແລ້ວມັນກະຢຸດເນາະ ກະແມ່ນອັນທີ່ວ່າສາມາດຕາຍກະທັນຫັນເນາະ. ແລ້ວຕໍ່ໄປກະສາມາດເຖິງໄປ ສົມມຸດເຮົາປົວແລ້ວ ເຮົາດີແລ້ວ ສາມາດເປັນຫົວໃຈຊຸດໂຊມໄດ້ຂັ້ນຕໍ່ໄປເນາະ ຫຼືວ່າຕໍ່ໄປອີກກະສາມາດ ຖ້າວ່າກ້າມຊີ້ນບ່ອນຫັ້ນມັນບາງຫຼາຍ ບ່ອນທີ່ວ່າມັນຕາຍນະ ເຈົ້າ ເນື້ອເຍື່ອມັນຕາຍ ມັນຊິບາງເດ້ ເລືອດບໍ່ໄປລ້ຽງ ມັນສາມາດທະລຸເນາະ ຫຼືວ່າສອດ ແຕກວ່າຊັ້ນຊະ ບ່ອນຫັ້ນມັນບາງລະ ມັນພາໃຫ້ມັນທະລຸນະ ເລືອດໄຫຼ ຄັນເອົາບໍ່ທັນກະຕາຍຄືເກົ່າ. ຮຸນແຮງຂະໜາດເນາະ ພະຍາດນີ້ເນາະ. ເພາະວ່າມັນຍາກເດ້ ບ່ອນມັນຊິ ມັນບໍ່ມີເລືອດໄປລ້ຽງເນາະ ມັນຊິເປື່ອຍ ມັນຊິເນົ່າ ມັນຊິອັນນັ້ນ ມັນບໍ່ແມ່ນຊິຄືຊີ້ນດີໆ ເຮົາເປັນບາດແລ້ວເຮົາໄປຕໍ່ໄດ້ຫັ້ນນະເນາະ. ອັນນີ້ເຮົາກະເຫັນຜ່ານມາຢູ່ຕອນສະໄໝຢູ່ໂຮງໝໍກະມີຄົນເສຍຊີວິດຍ້ອນຄືກັນ. ຄົນທີ່ເປັນພະຍາດຫຼອດເລືອດຫົວໃຈຕີບຕັນນີ້ຕ້ອງໄດ້ກິນຢາປະຈຳໄປຕະຫຼອດບໍ່ທ່ານໝໍ? ແມ່ນ ໂຕນີ້ ຖ້າວ່າມັນເປັນແລ້ວແມ່ນໄດ້ກິນຕະຫຼອດຊີວິດ ຢຸດບໍ່ໄດ້ເດ້. ເຖິງແມ່ນວ່າຈະຜ່າຕັດເຮັດບາລູນ ບາຍພາສໄປແລ້ວ ກໍຕ້ອງໄດ້ກິນໄປຕະຫຼອດ. ແມ່ນ ຕ້ອງໄດ້ກິນຕະຫຼອດ ໜຶ່ງມາກໍແມ່ນຢາໄຂມັນ, ສອງມາກໍສ່ວນຫຼາຍກໍແມ່ນຢາຊ່ວຍເຮັດໃຫ້ຫົວໃຈມັນບີບດີຂຶ້ນ ເພາະວ່າເວລາກ້າມຊີ້ນມັນຕາຍ ຫົວໃຈມັນຈະບີບຄ່ອຍລົງເດ້ ກໍພາໃຫ້ເປັນຫົວໃຈຊຸດໂຊມ ຄືເຮົາເວົ້າເນາະ. ສະນັ້ນຢານີ້ຕ້ອງໄດ້ກິນຕະຫຼອດ ຢາຊ່ວຍບໍ່ໃຫ້ຫົວໃຈມັນເຮັດວຽກຫຼາຍ ບໍ່ໃຫ້ຫົວໃຈຕີໄວເນາະ ມັນຕ້ອງໄດ້ໃສ່ ແລ້ວກໍຢາຕ້ານເກັດເລືອດ ບໍ່ໃຫ້ເລືອດມັນກ້າມ ມັນສາມາດເປັນແລ້ວເປັນໃໝ່ໄດ້ເດ້. ບໍ່ໝາຍຄວາມວ່າເຮົາຜ່າຕັດເຮັດບາລູນໄປແລ້ວຈະເຊົາໄປເລີຍ ກິນຢາປະຈຳ ບໍ່ແມ່ນ ມັນມີໂອກາດເສັ້ນອື່ນທີ່ຈະຕັນໄດ້ອີກ. ແມ່ນ ເພາະວ່າມັນມີຫຼາຍເສັ້ນເດ້. ດຽວນີ້ຈະປົວແລ້ວເສັ້ນນີ້ເນາະ ມັນອາດເປັນເສັ້ນໃໝ່ ຫຼືວ່າເສັ້ນເກົ່າຫັ້ນສາມາດຕີບໃໝ່ກໍໄດ້ເນາະ. ສະນັ້ນກໍຕ້ອງໄດ້ກິນຢາປ້ອງກັນ ກິນຢາໄປປະຈຳຕະຫຼອດຊີວິດ. ໂອ້ ເຊັ່ນກັນກັບຄືເຮົາປົວກັນເລື່ອງຄວາມດັນເລືອດສູງ ປົວເລື່ອງເບົາຫວານ ນັ້ນນະ ຕ້ອງກິນຕະຫຼອດຊີວິດຈົນ ໂອ້ ສະແດງວ່າທາງທີ່ດີກໍຄືປ້ອງກັນບໍ່ໃຫ້ເປັນດີທີ່ສຸດເນາະ ໂຕນີ້ເນາະ. ແມ່ນ. ການປິ່ນປົວຢູ່ໂຮງໝໍເຮົາເດ ຄວາມພ້ອມປານໃດທ່ານໝໍ ຫຼາຍໜ້ອຍປານໃດ? ແປວ່າໂຮງໝໍເຮົາເນາະ ກໍແມ່ນ ເຮົາກໍແມ່ນຊ່ຽວຊານຫົວໃຈສະເພາະຢູ່ແລ້ວເນາະ. ເຈົ້າ. ແປວ່າຄັນເຂົ້າມາຂັ້ນຕົ້ນນີ້ ເຮົາກໍສາມາດກວດເລືອດ ສາມາດແທກຫົວໃຈ ສາມາດເຮັດເອໂກເນາະ ສາມາດບົ່ງມະຕິໄດ້ວ່າຊັ້ນຊະ ຂັ້ນຕົ້ນ ແລ້ວກໍປິ່ນປົວໄດ້ຈຳນວນໜຶ່ງເນາະ ເຈົ້າ ໄດ້ໃສ່ຢາໃສ່ສັງຫັ້ນນະ ໄດ້ເນາະ ຂັ້ນພື້ນຖານຂັ້ນຕົ້ນ. ແຕ່ວ່າຖ້າວ່າຊິຜ່າຕັດ ຫຼືວ່າບາລູນ ເຮົາກໍຕ້ອງໄດ້ສົ່ງໄປຫາສູນຫົວໃຈ ສົ່ງໄປບ່ອນໃໝ່ ຢູ່ມະໂຫສົດຕົວເນາະ. ແມ່ນລະ ສູນຫົວໃຈແມ່ນມະໂຫສົດເນາະ ແລ້ວກໍແລ້ວແຕ່ເພິ່ນເລືອກ ແລ້ວບາດນີ້ເພິ່ນຢາກໄປຕ່າງປະເທດ ເພິ່ນເງື່ອນໄຂດີ ຖ້າວ່າມັນບໍ່ໜັກແຮງວ່າຊັ້ນຊະ. ເຮົາກໍມີໃຫ້ຂໍ້ມູນ ແມ່ນລະ ໃຫ້ກັບຄົນເຈັບເນາະ ຕົວນີ້ ມີຂໍ້ມູນ ແລ້ວກໍມີຢາເບື້ອງຕົ້ນ ມີການບົ່ງມະຕິເບື້ອງຕົ້ນໃຫ້ເນາະ. ເຈົ້າ. ຖ້າວ່າມັນບໍ່ເຖິງຂັ້ນທີ່ວ່າຮຸນແຮງ ວ່າມັນຕັນຫຼາຍ ມັນຕີບແບບອັນນັ້ນ ເຮົາກໍສາມາດປິ່ນປົວຢູ່ນຳເຮົາໄດ້. ເນາະ ຕົວນີ້ເຮົາກໍມີການພົວພັນກັບໂຮງໝໍສູນກາງເນາະ ແມ່ນ ແຕ່ລະແຫ່ງ ເພື່ອຈະ ແມ່ນ ນຳສົ່ງຄົນເຈັບໃນກໍລະນີຮຸນແຮງແດ່ຕົວນີ້. ແມ່ນ ເພາະວ່າຖ້າວ່າມັນຮຸນແຮງແດ່ ເຮົາກໍສົ່ງໄປສູນຫົວໃຈມະໂຫສົດແຫຼະ ເພາະວ່າຄື 103 ຊີ້ ເຮົາກໍບໍ່ໄດ້ພົວພັນຫຼາຍ ເພາະວ່າເຮົາກໍອອກຈາກມະໂຫສົດເນາະ. ເຈົ້າ. ເພາະວ່າສູນຫົວໃຈມັນກໍຢູ່ຫັ້ນ ສ່ວນຫຼາຍເຮົາກໍຈຸປະຊາຊົນ ເຮົາກໍຊິສົ່ງເຂົ້າຫັ້ນກ່ອນ ແລ້ວອັນອື່ນກໍແມ່ນເພິ່ນໄປຕໍ່ເອງເພິ່ນ. ຖ້າເປັນກໍລະນີຈະຕ້ອງໃສ່ສະແຕນ ຫຼືບາລູນ ເຮົາຈະສົ່ງ ແມ່ນ ສົ່ງໄປສູນຫົວໃຈເນາະ ຕົວນີ້. ແມ່ນ. ເຈົ້າ ລືມຖາມທ່ານໝໍໄປ ສຳລັບໃນໄລຍະຂອງການປິ່ນປົວພະຍາດຫຼອດເລືອດຫົວໃຈຕີບຕັນຈັ່ງຊີ້ນະ ຄົນເຈັບເຂົາເຈົ້າຕ້ອງປ່ຽນພຶດຕິກຳ ຫຼືວ່າວາງໂຕເຮັດແບບໃດໃນການຮັກສາສຸຂະພາບເຈົ້າ? ຄືເຮົາເວົ້າເນາະ ການປິ່ນປົວໂຕນີ້ມັນຕ້ອງໄດ້ກິນຢາຕະຫຼອດຊີວິດ. ອັນທີໜຶ່ງ ມັນຈະກິນຢາຕະຫຼອດຊີວິດນີ້ປະບໍ່ໄດ້ຢູ່ແລ້ວ. ສອງມາກໍຕ້ອງໄດ້ປ່ຽນແປງພຶດຕິກຳເຈົ້າ ສົມມຸດສູບຢາ ກິນເຫຼົ້າຫຼາຍຊີ້ເນາະ ເຈົ້າບໍ່ອອກກຳລັງກາຍຈັກດີ້ຊີ້ນະ ເຈົ້າຢູ່ຊື່ໆເນາະ ມັນກໍຕ້ອງໄດ້ປ່ຽນ ແລະ ເລື່ອງອາຫານການກິນເນາະ ເຈົ້າກໍຕ້ອງໄດ້ລົດເລື່ອງທາດແປ້ງ ທາດມັນ ເພາະວ່າມັນສ່ວນຫຼາຍມາຈາກໄຂມັນເດ້ເນາະ. ກິນອາຫານທີ່ມີປະໂຫຍດວ່າຊັ້ນຊະ ໃຫ້ມັນຄົບໝູ່ຫັ້ນແຫຼະ ທີ່ມີປະໂຫຍດ ເຮົາກໍເລືອກກິນອັນທີ່ວ່າມີປະໂຫຍດເນາະ ເຈົ້າ ກໍຕາມອັນຄຳແນະນຳຂອງຈຸບໍລິໂພກຫັ້ນແຫຼະ. ຢາກໃຫ້ທ່ານໝໍລອງໃຫ້ຂໍ້ມູນກ່ຽວກັບການວັດແທກນ້ຳໜັກ ຄວາມເໝາະສົມສຳລັບຄົນທີ່ສູງປະມານນີ້ ທີ່ຄິດໄລ່ ເພື່ອໃຫ້ທ່ານຜູ້ຊົມວ່າ ເອ ເຮົານີ້ຕ້ອງເອົາມາລອງບວກລົບຄູນຫານກັນເບິ່ງວ່າ ເຮົານີ້ມີເກນບໍ່ ຈັ່ງຊີ້ນະທ່ານໝໍ. ອັນເຮົາເວົ້າງ່າຍໆ ແບບປະຊາຊົນແນວມັນງ່າຍເນາະ ຄັນຊິເວົ້າ BMI ອີ່ສັງ ເຂົາເຈົ້າກໍບໍ່ຮູ້ປານໃດດອກ. ເຈົ້າ. ວ່າຊັ້ນຊະ ເຮົາເວົ້າແບບງ່າຍໆນີ້ ສົມມຸດວ່າສ່ວນສູງຊະ ວັດແທກສູງແມັດ 60 ຊີ້ ເຂົາກໍບໍ່ໃຫ້ກາຍ 60 ກິໂລ 50 ກິໂລຊິພໍດີ. ເຈົ້າ. ຄັນວ່າແມັດ 50 ຊີ້ ເຂົາກໍບໍ່ໃຫ້ກາຍ 50 ກິໂລ. ໂອ້ ໝາຍເຖິງເອົາຕົວປາຍຫັ້ນເນາະ. ແມັດ 70 ຊີ້ ບໍ່ຕ້ອງໃຫ້ກາຍ 70 ເນາະ ຢູ່ລະຫວ່າງ 65 60 ຊີ້ພໍດີ. ເຈົ້າເອົາລວງສູງເປັນເກນໂລດນະ. ແລ້ວກໍອີກອັນໜຶ່ງກໍແທກ ອັນນີ້ກໍຍັງຍາກຢູ່ ແທກແອວເນາະ ເຂົາບໍ່ໃຫ້ກາຍ 80 81 ຊັງຕີແມັດ ສຳລັບຜູ້ຊາຍ ຊັ້ນຊີ້ນະ ມັນກໍຍັງຍາກຢູ່ ເອົາລວງສູງນີ້ງ່າຍກ່ອນ. ມີແຕ່ວ່າທ່ານຜູ້ຊົມສູງສ່ຳໃດກໍເບິ່ງວ່າຈຳນວນປາຍຫັ້ນເນາະ ບໍ່ໃຫ້ກາຍເນາະ ນ້ຳໜັກເຮົາ. ແລ້ວເປັນວິທີຄິດໄລ່ງ່າຍໆເນາະ. ຄິດໄລ່ງ່າຍໆ ຄືເຮົາເອງຊີ້ເນາະ ຕົວເອງນີ້ກໍແມັດ 50 ຊະ ທຳມະດານ້ຳໜັກກໍບໍ່ຕ້ອງໃຫ້ຮອດ 50 ປະມານ 50 ກິໂລພໍດີເນາະ ແຕ່ວ່າອັນນີ້ມັນຍັງເກີນຢູ່. ອັນນີ້ເຮົາຍັງອຸດົມສົມບູນຢູ່ ພິທີກອນນີ້ກໍກາຍນີ້ເນາະ. ຢາກໃຫ້ທ່ານໝໍແນະນຳທ່ານຜູ້ຊົມ ຫຼືວ່າປະຊາຊົນທົ່ວໄປກ່ຽວກັບການປ້ອງກັນ ບໍ່ຢາກໃຫ້ເປັນພະຍາດຫຼອດເລືອດຫົວໃຈຕີບຕັນ ເພາະວ່າຖ້າເປັນມາແລ້ວນີ້ ປິ່ນປົວກໍໃຊ້ເວລາຍາວນານ ເຈັບໂຕ ແຖມຍັງເສຍງົບປະມານຫຼາຍ ຈັ່ງຊີ້ນະ. ຂໍແນະນຳເນາະ ຂໍແນະນຳເລື່ອງປ້ອງກັນນີ້ເນາະ ທຳມະດາເຮົາກໍມີການກວດສຸຂະພາບເນາະ. ແຕ່ວ່າແຕ່ເກົ່າຫັ້ນນະ ຄືວ່າຄົນສູງອາຍຸແທ້ໆຈຶ່ງເປັນ ຄືເຮົາ ເຈົ້າ ຊຸມື້ນີ້ເຂົາໄລ່ 35 ໄປ 30 35 ກໍຍັງມີສິດລະ 30 ກໍມີສິດລະ. ສະນັ້ນການກວດສຸຂະພາບປະຈຳປີຫັ້ນກໍແມ່ນສຳຄັນຫັ້ນແຫຼະ ເຈົ້າ ເພື່ອປ້ອງກັນເນາະ. ຢ່າງໜ້ອຍເຮົາກໍຮູ້ເນາະ ກວດສຸຂະພາບທົ່ວໄປ ກວດເລືອດ ມັນກໍບອກວ່ານ້ຳຕານເຈົ້າເທົ່າໃດ ໄຂມັນເຈົ້າເທົ່າໃດ ທຸກຢ່າງຫັ້ນນະ ເຈົ້າບໍ່ມີເບົາຫວານບໍ ເຈົ້າບໍ່ມີຄວາມດັນບໍ ຊີ້ນະ. ແຕ່ລະປີຫັ້ນນະ ຖ້າວ່າອາຍຸປະມານ 35 40 ກໍເອົາປະມານປີລະເທື່ອ ແບບກວດສຸຂະພາບພະນັກງານເນາະ. ເຈົ້າ. ເຫຼືອຈາກນັ້ນເນາະ ຖ້າວ່າ 45 50 ໄປ ທຳມະດາເຂົາແນະນຳໃຫ້ສອງເທື່ອ ຕໍ່ປີ. ແມ່ນລະ ແຕ່ວ່າຖ້າເປັນພະຍາດແລ້ວຫັ້ນ ກໍປີໜຶ່ງອາດຊິສາມເທື່ອ ສີ່ເທື່ອ ວ່າບໍ່ໄດ້ 3 ເດືອນອາດຊິກວດເທື່ອໜຶ່ງ ເຈົ້າ 3 ເດືອນ 4 ເດືອນເນາະ. ພື້ນຖານທີ່ວ່າເຮົາຕ້ອງກວດວ່າຊັ້ນຊະ ຢ່າງໜ້ອຍ ເຈົ້າ ປີລະເທື່ອເນາະ. ກໍແນະນຳແນວນັ້ນແຫຼະເນາະ ໃຫ້ກວດ ແລ້ວກໍອັນອື່ນຫັ້ນກໍລະວັງຫັ້ນແຫຼະ ພາກັນອອກກຳລັງກາຍເນາະ ແລ້ວກໍກິນອາຫານທີ່ວ່າມີປະໂຫຍດເນາະ ແລ້ວກໍບໍ່ໃຫ້ມີຄວາມກົດດັນຫຼາຍ ພະຍາຍາມພັກຜ່ອນ ນອນ ເຈົ້າ ໃຫ້ມັນເຕັມເນາະ ແລ້ວກໍອອກກຳລັງກາຍໃຫ້ມັນເປັນປະຈຳຫັ້ນນະ. ເຈົ້າ. ບໍ່ແມ່ນຊິວ່າອາທິດລະເທື່ອ ເດືອນໜຶ່ງເທື່ອໜຶ່ງ ກໍບໍ່ໄດ້ເດ້ເນາະ ມັນກໍຕ້ອງໄດ້ເຮັດທຸກມື້ ທຸກມື້ ຢ່າງໜ້ອຍ ໃຫ້ມັນເປັນປະຈຳ. ແມ່ນແຫຼະ ຢ່າງໜ້ອຍມື້ໜຶ່ງ ຄັນວ່າເຄິ່ງຊົ່ວໂມງນີ້ ເຂົາກໍໃຫ້ຫ້າມື້ຕໍ່ອາທິດ. ເຈົ້າ. ຖ້າວ່າຊົ່ວໂມງໜຶ່ງອາດຊິສາມມື້ ສີ່ມື້ຊີ້. ຖ້າວ່າເຮັດໄດ້ຫຼາຍກໍແຮ່ງດີວ່າຊັ້ນຊະ ເຈົ້າ ເນາະ ເພື່ອວ່າໃຫ້ຮ່າງກາຍເຮົານີ້ ມັນໄດ້ມີເລືອດໄປຫຼໍ່ລ້ຽງຫົວໃຈ ເຈົ້າ ໃຫ້ມັນລ້າງອັນໄຂມັນທີ່ບໍ່ດີ ເຮົາຕ້ອງໄດ້ອອກແຮງໜ້ອຍໜຶ່ງເດ. ເຈົ້າ. ມື້ນີ້ຂອບໃຈທ່ານໝໍຄຳທະວີຫຼາຍໆ ສຳລັບ ເຈົ້າ ຂໍ້ມູນກ່ຽວກັບ ເຈົ້າ ພະຍາດຫຼອດເລືອດຫົວໃຈຕີບຕັນ ລວມເຖິງແນວທາງໃນການປິ່ນປົວ. ໂອກາດໜ້າອາດຈະໄດ້ມາສົນທະນາໃນສາຂາອື່ນໆ ເຈົ້າ ຢູ່ພາຍໃນໂຮງໝໍເນາະ. ເຈົ້າ. ເຈົ້າ. ມື້ນີ້ຂອບໃຈຫຼາຍໆ ເຈົ້າ. ເຈົ້າ ເຈົ້າ ຍິນດີ. ຂອບໃຈຄືກັນ. ເອົາລະ ທ່ານຜູ້ຊົມ, ຮອດນີ້ເວລາທາງລາຍການຂອງພວກເຮົາຈົບລົງແລ້ວ. ຂ້າພະເຈົ້າ ທີມງານ ພ້ອມດ້ວຍແຂກຮັບເຊີນ ລາທຸກທ່ານໄປກ່ອນ. ພົບກັນໃໝ່ອາທິດໜ້າ. ສຳລັບອາທິດນີ້ ສະບາຍດີ.